ມັນກະເທີຍນະ ເພິ່ນໄປເບິ່ງແຫຼບເລີຍເດ້ ອ້າປາກເລີຍ ບໍ່ເປັນປາກເລີຍ. ພີ່ນ້ອງເນາະ ເປີດຄລິບເປີດພາບມາ ພົບເຈີກັບບ່າວແນດອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ. ເພີ່ມເຕີມມາໃນມື້ນີ້ ພໍ່ແມ່ພີ່ນ້ອງເນາະ ທາງບ່າວແນດເປີດຄລິບເປີດພາບມາ ກະມີຄລິບມານຳສະເໜີໃຫ້ກັບພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມອີກຄືເກົ່າ ພໍ່ແມ່ພີ່ນ້ອງເນາະ. ກະຄືມານຳ ເອົາຄລິບມານຳສະເໜີໃນມື້ນີ້ ພໍ່ແມ່ພີ່ນ້ອງເນາະ. ທາງບ່າວແນດກະ ທາງບ່າວແນດກະຄືເອົາຄລິບຂອງນ້ອງສາລີເພິ່ນຫັ້ນແຫຼະ ພໍ່ແມ່ພີ່ນ້ອງ ເລື່ອງລາວຂອງນ້ອງສາລີເພິ່ນ ພໍ່ແມ່ພີ່ນ້ອງເນາະ. ຫຼັງຈາກທີ່ອ້າຍບ່າວຕຽງທອງເພິ່ນໄດ້ຊື້ທີ່ດິນທີ່ດອນໃຫ້ແລ້ວ ພໍ່ແມ່ພີ່ນ້ອງ ແລະທາງອ້າຍເພິ່ນໄດ້ລົງມາອີກລອບນີ້ ພໍ່ແມ່ພີ່ນ້ອງເອີຍ ກະມາຫານ້ອງເພິ່ນອີກລອບ ພໍ່ແມ່ພີ່ນ້ອງເອີຍເນາະ. ວ່າຊິເປັນຈັ່ງໃດ ພໍ່ແມ່ພີ່ນ້ອງເອີຍ ເລື່ອງໄມ້ເລື່ອງຕອກ ຊ່ອຍແລ້ວລະບໍ່ ພໍ່ແມ່ພີ່ນ້ອງເອີຍເນາະ ຫຼືວ່າຈັ່ງໃດ ກະໄປເບິ່ງໄປຊົມນຳກັນ ພໍ່ແມ່ພີ່ນ້ອງເອີຍ. ກ່ອນອື່ນເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ. ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼືທາງຕ່າງປະເທດ ພໍ່ແມ່ພີ່ນ້ອງເອີຍ. ໂດຍ ພໍ່ແມ່ພີ່ນ້ອງເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແນດບ້ານນາອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ. ກັບມາພົບມາພໍ້ກັບບ່າວແນດໃນມື້ນີ້ ພໍ່ແມ່ພີ່ນ້ອງ ກະມາ ຊິມາເລົ່າ ຫຼືວ່າມາແອັກເຊິນ ເອົາຄລິບຂອງອ້າຍຕຽງທອງເພິ່ນແອັກເຊິນໃຫ້ກັບພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມອີກຄືເກົ່າ. ເລື່ອງລາວຂອງນ້ອງສາລີເພິ່ນ ພໍ່ແມ່ພີ່ນ້ອງ ທີ່ໄປທີ່ມາຂອງນ້ອງເພິ່ນຮອດໃສແລ້ວ ພໍ່ແມ່ພີ່ນ້ອງເອີຍ. ດຽວວັນນັ້ນກະຊິມາພາພີ່ພານ້ອງໄປເບິ່ງໄປຊົມໄປຮັບໃນຄລິບຂອງອ້າຍບ່າວຕຽງທອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ອ້າວ ກ່ອນໄປຮັບໄປຊົມ ພໍ່ແມ່ພີ່ນ້ອງເອີຍ ອັນນີ້ກະຂໍຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ ເພື່ອເປັນກຳລັງໃຈໃຫ້ບ່າວແນດໄດ້ເຮັດຄລິບແດ່ເດີ ພໍ່ແມ່ພີ່ນ້ອງເນາະ. ໂດຍ ເຊິ່ງບ່າວແນດກະຊິພະຍາຍາມລົງຄລິບໄປເລື້ອຍໆຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເຂົ້າມາເປັນກຳລັງໃຈໃຫ້ບ່າວແນດແດ່ ພໍ່ແມ່ພີ່ນ້ອງເນາະ ພໍໄດ້ເຮັດຄລິບສູ້ຕໍ່ໄປ ພໍ່ແມ່ພີ່ນ້ອງເນາະ. ກ່ອນອື່ນ ກ່ອນໄປຮັບໄປຊົມ ບ່າວແນດກະຂໍຂອບບຸນຂອບຄຸນ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງເນາະ. ກະຂໍປີໃໝ່ນີ້ກະຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີເນາະ ແມ່ໆ FC ເບິດສູ່ຄູ່ສູ່ຄົນ. ບໍ່ວ່າທີ່ເຮັດທຸລະກິດການງານໃດໆ ກະຂໍໃຫ້ເພິ່ນຈະເລີນຮຸ່ງເຮືອງກ້າວໜ້າໄປ ພໍ່ແມ່ພີ່ນ້ອງເອີຍເນາະ. ກະສິ່ງອັນໃດທີ່ມັນບໍ່ດີກະຂໍໃຫ້ກັບຄືນໄປຫາ ສົ່ງທ້າຍປີເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ກະຂໍໃຫ້ກັບໄປຫານຳປີເກົ່າພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ອັນບັດນີ້ກະຂໍໃຫ້ພໍ່ແມ່ພີ່ນ້ອງ FC ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ບໍ່ວ່າຊິເຮັດທຸລະກິດການງານໃດໆ ກະຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າໄປເລື້ອຍໆ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ ບ່າວແນດກະມານຳສະເໜີໃຫ້ກັບພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມອີກຄືເກົ່າ. ກ່ອນອື່ນໄປເບິ່ງຄລິບຂອງນ້ອງແລ້ວ ໄປເບິ່ງໄປຊົມນຳກັນເລີຍ ພໍ່ແມ່ພີ່ນ້ອງເອີຍ ວ່າເລື່ອງລາວຂອງນ້ອງເພິ່ນໄປຮອດໃສແລ້ວ ທີ່ດອນ ຫຼືວ່າເລື່ອງເລື່ອຍໄມ້ເລື່ອຍຕອກຂອງນ້ອງເພິ່ນໄປຮອດໃສແລ້ວ ຂັ້ນຕອນໃດແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ເຜື່ອບາງທີບາງທ່ານ FC ເພິ່ນຢາກຮູ້ເນາະ ກະວັນນີ້ກະຊິເອົາຄລິບຂອງອ້າຍນີ້ ເພິ່ນນີ້ກະມາແອັກເຊິນ ຫຼືວ່າມານຳສະເໜີໃຫ້ກັບພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມ ພໍ່ແມ່ພີ່ນ້ອງ. ສຳລັບກ່ອນອື່ນ ບ່າວແນດກະຂໍອະນຸຍາດເຈົ້າຂອງຄລິບ ພໍ່ແມ່ພີ່ນ້ອງເນາະ ໂດຍກະຄືອ້າຍບ່າວຕຽງທອງເພິ່ນເດີເນາະ. ຖ້າເພິ່ນໄດ້ເບິ່ງໄດ້ຊົມໃນ ໃນຄລິບນີ້ ບ່າວເນີກໍຂໍໂທດຂໍອະໄພຫຼາຍໆ. ເອົາ ໂອເຄ ພໍ່ແມ່ພີ່ນ້ອງເອີຍ ກໍໄປເບິ່ງໄປຊົມນຳກັນເລີຍເນາະ. ນ້ຳຮີດເດ້ ບໍ່ເປັນເຫດ ມີແຕ່ນ້ຳໃນຮີດ ສຽບຄືລູກຊີ້ນເນາະ. ໄປຕອກຂອງຕານ້ອງສາລີກ່ອນ. ໄປຮອດໃສຈັ່ງໃດລະ? ໂດຍ ໂດຍ ເປັນຈັ່ງໃດສາລີ? ຮະ? ຮະ? ສະບາຍດີຢູ່ບໍ່? ຢູ່ດີມີແຮງຢູ່ບໍ່? ຄິດຮອດຂ້ອຍຢູ່ບໍ່? ໂອ້ຍ ຢ່າງດຽວເລີຍ ແຕ່ຂ້ອຍມາ ນົວເລີຍນະ. ອາລົມດີເດ້ ນ້ອງເດີມກໍຫົວຈົນ ໃຊ່ວ່າ ດີແລ້ວ ໃຫ້ຮັກລາວ. ຮະ? ໃຫ້ຮັກໃຜ? ໃຫ້ຮັກເສງທອງ. ທາງທີມງານອ້າຍເພິ່ນກໍພາກັນໄປເບິ່ງໄມ້ເບິ່ງຕອກ ພໍ່ແມ່ພີ່ນ້ອງເອີຍເນາະ. ຊ່ວງມາຊ່ວງນັ້ນມີແຕ່ໄຫ້ ເດີມບໍ່? ແມ່ນ ນ້ອງສາລີຄືກັນນັ້ນແຫຼະ. ມີໄຫ້ຢູ່ບໍ່? ກໍໄຫ້ຢູ່ ແຕ່ໄຫ້ບໍ່ແຮງ. ເປີດມາລາວມີແຕ່ຫົວ ເອົ້າ ດີໃຈເນາະສາລີເນາະ ໄດ້ທີ່ໄດ້ທາງແລ້ວເດ້. ອັນນີ້ກໍຫ້າວເລີຍ ຄັນນັ້ນກໍຈູດໄດ້ແລ້ວນີ້ຕູ້. ຈູດນີ້ບໍ່ຜິດຮີດບໍ່ນີ້? ຢ້ານແຕ່ຮີດດຽວນີ້ນະ ຮີດຫຼາຍກໍເນາະ. ນີ້ໄດ້ແລ້ວນີ້ນະ ມັນຫ້າວແດດວືນນີ້ ໄຟຂີດແຈດແຈໜຶ່ງກໍບວກໄປເລີຍ. ມາລອງມື້ເດີ ປະໄວ້ນີ້ເລີຍບໍ່? ເອົາຂຶ້ນ ຄົນບໍ່ລັກບໍ່? ມັນຍັງອັນນັ້ນຂີ້ເຫັນບໍ່ນີ້? ບໍ່ແມ່ນເນາະ. ຮະ? ບໍ່ຈັກ ບໍ່ລັກກໍລັກບໍ່ໄດ້ ອັນນັ້ນບໍ່ເຫັນໃໝ່ ໂອ້ ລັກກໍໄດ້ ບໍ່ໄດ້ບໍ່ໃຫ້ຕົນພໍ. ເຂົາຊິຕົນເຈົ້າຊ່າງ ເຫັນບໍ່ເມື່ອກີ້ນີ້? ຊິເອົານຳເຈົ້າຫັ້ນແຫຼ້ວ. ໂອ້ຍ ທາງເຮົາໄປຈຸດນັ້ນຈຸດນັ້ນ ຄືເຮົາມາໄລ່ເບິ່ງເນາະ ທີ່ບໍ່ຍາວເພິ່ນ ນີ້ແຫຼະໄມ້ ອັນນີ້ແຫຼະ. ໂອ້ ເອົາລະລາຍເປັນເມັດຫັ້ນນະ. ເຮົາຊື້ມາ 8 ລ້ານເນາະ. 8 ລ້ານປາຍ ລົດເຕັມຫຼັງລົດໄດ້. ກໍຊິງາມກວ່ານີ້ເນາະ. ງາມ ເຮົາເລືອກເອົາໄດ້. ອັນນີ້ວ່າຄືດີແຕ່ບໍ່ດີ. ໂອ້ຍ ພີ່ນ້ອງເອີຍ ເມື່ອຍເດ້. ກໍນ້ຳບໍ່ສະເໝີນະ. ເປັນຫຍັງ? ໄມ້ເພິ່ນ ຊ່າງເພິ່ນໄລ່ປະມານ 6 ລ້ານປາຍ ພີ່ນ້ອງ. ກໍບໍ່ໄດ້ ປະມານ 10,000 ນະ ຄ່າຜ່າ ສອງອັນກໍບໍ່ໄດ້. ມັນ 6 ລ້ານປາຍ ມັນຄ່ອຍຈ້າງອັນໃຫ້ເບົາຫຼວງອີກ ຕົວຕັດຫັ້ນອີກກະເບິດລ້ານປາຍແຫຼະ. ໂອ້ ເປັນ 7 ລ້ານປາຍ. ໄປມາມັນຊິໝົດຊື່ດີກວ່າ. ວ່າມີໄມ້ກໍຊ່ຳມີນະ. ໄມ້ເຮົາ ໄມ້ກໍໄມ້ເຮົາ ຄົນບໍ່ໄດ້ຫຍັງ. ເອົ້າ ດຽວໆ ອັນນ່າ ໜ້າຫຍັງອັນນີ້ນະ ແມ່ແປ້ນນີ້? ນ້ອຍຢູ່ນະ. ໜ້າ 20 ບໍ່ຊັ້ນ 20 ມັນບໍ່ຮອດອັນນີ້ 18 17 ໜຶ່ງ ໄດ້ 4 ແມັດບໍ່ ຫຼື 5 ແມັດ? ຫຼາຍ 4 ແມັດ 5 4 ແມັດ 8 ແມັດ 8. ເຮົາຊື້ຫັ້ນແຜ່ນລະ 80 80 ມັນກໍງາມ ເລືອກເອົາເລີຍ. 4 ແມັດ 5. ໂອ້ ເປັນອັນນີ້ວະ. ວັນນີ້ເອົາເງິນໃຫ້ໄປຊື້ໂສ້ ຊື້ໂສ້ມືສອງອີກ. ເງິນກໍໃຫ້ 400,000 ວ່າຊິຊື້ໂສ້ມືໜຶ່ງ ບໍ່ແມ່ນບໍ່ລາວວ່າ? ລາວວ່າຊິຊື້ໂສ້ມືໜຶ່ງໂຕດີໆໂລດລາວວ່າ. ບໍ່ໃຫ້ໄປຊື້ມືສອງ ມືສອງ. ເຈັບຫົວນຳລາວ ລາວວ່າຂ້ອຍຟ້າວ. ຟ້າວອີ່ຫຍັງເຂົາວ່າ. ໄດ້ວ່າໄປ ຊິໄປແຕ່ເຊົ້າຫັ້ນນະ. ໃຫ້ບໍ່ ລຸງກໍໃຫ້ 600,000 ບໍ່? ເອີຍ ບໍ່ແມ່ນ 450,000 ໃຫ້ຄ່ານ້ຳມັນ 50 ມື້ນັ້ນນະ. ເອົາບໍ່ຢາ ຢາແກ້ປວດຫົວ. ຕາມບໍ່ທັນເລີຍ. ເອົາໄວ້ເຈັບຫົວເນາະ. ພີ່ນ້ອງ ເອີຍ ແມ່ນແຫຼະ. ແມ່ນ ຍັງບໍ່ທັນແລ້ວ ຊ້ຳເລື້ອຍໆ ໄປເລີຍ. ໄດ້ແລ້ວ ໄດ້ 4 ລ້ານລະ 5 ລ້ານແລ້ວບັດ. ໄປເອະໃຈໂທລະສັບໂສ້. ໂຕນີ້ນີ້ເຮັດຈັ່ງໃດຕໍ່ບັດນີ້? ຍັງທັນໄດ້ ກ່ອນຂ້ອຍຊິຖາມທາງນ້ອງເຄີຍ. ຖ້າ ມີບໍ່ຄົນປ້ຳນະ? ມີດອກ ຄົນປ້ຳນະມີ ອັນນັ້ນແຫຼະ. ຕາມນ້ອງເຄີຍ ຕາມໄດ້ດອກ ຕາມອັນນີ້ ໃຫ້ມັນທັບອັນນີ້ກໍດີແລ້ວ. ແຕ່ວ່າມັນ ບັນຫາມັນໂຕນັ້ນ ໂຕກົກສຸດທ້າຍນະ ມັນຊິລົງໄປແບບໃດ? ລົງ ເຮົາຕ້ອງເອົາເຈົ້າຂອງມາເບິ່ງນຳ ເບິ່ງນຳກັນ ມື້ຕັດ ເຈົ້າຂອງດິນພັງນະ. ແມ່ນແຫຼະ. ມາເບິ່ງນຳກັນ ເພື່ອຄວາມ ອັນນັ້ນມັນໄປຢູ່ໃສຊະ ໄມ້ໂຕນັ້ນ ທີ່ລາວລົງ ກົກໃຫຍ່ນະ. ເອົາບໍ່? ຮະ? ກົກໃຫຍ່ນະ ໄປຢູ່ໃສພໍ່ເຖົ້າ? ຕົວນັ້ນບໍ່? ແມ່ນ. ລົ້ມລົງມາ. ອັນນີ້ບໍ່ ອັນຊອຍນີ້ບໍ່? ບໍ່ໃຫ້ ເຈົ້າຂອງບໍ່ໃຫ້. ອໍ ຊອຍເຮັດແບບເຮັດເຊັ່ນເຮັດຫຍັງເພິ່ນບໍ່ໃຫ້. ຕົວນີ້ຢູ່ບໍ່? ແຕ່ວ່າເອົາລົງໄດ້. ຕົວນີ້ຢູ່ບໍ່? ແຕ່ກ່ອນໃຫ້ໄດ້ນີ້ເດ້. ຮະ? ລົງຄລິບໄດ້. ໄມ້ນີ້ບໍ່? ໂດຍ ໄມ້ກັນຂາຍ. ບໍ່ເປັນຫຍັງ ບໍ່ເປັນຫຍັງ ໄມ້ເພິ່ນ. ມາ ເຖົ້າເອີຍ. ບໍ່ ໂຕມັນມີໂຕໃຫຍ່ນະ ໂຕນັ້ນ ໂຕນີ້ບໍ່? ອັນໂຕນີ້ການຊອຍນີ້ແມ່ນຕິວະ? ຊອຍແລ້ວ. ໂອ້ ໂຕຊອຍນີ້ລາວບໍ່ໃຫ້ແນວໃດ ກະໂຕຊອຍນີ້ຕິວະ? ນີ້ບໍ່? ມັນກະເທີນະ ເພິ່ນໄປເບິ່ງແລກເລີຍເດ້. ອ້າປາກເລີຍ ບໍ່ເປັນປາກເລີຍ. ອໍ ໂອເຄ ເຂົ້າໃຈແລ້ວ ຄວາມໝາຍເພິ່ນນະບໍ່ຢາກໃຫ້ ແຕ່ວ່າມາຊອຍນີ້ເປັນເຊັ່ນແລ້ວ ກໍໄດ້ເວົ້າບໍ່ອອກເລີຍບາດນີ້. ໃຫ້ແບບຈຳເປັນ. ອ້າປາກ ອ້າປາກບໍ່ອອກເລີຍ. ບໍ່ເອົາເດີ ບັນດາເດີ ບໍ່ເຮັດແບບນີ້ເດີ ຕ້ອງໄປບອກເພິ່ນຂ້າງໃນ. ເຫັນວ່າລາວໃຈດີແລ້ວກໍນັ້ນເດ້ ໃຫ້ເປັນຄືກັນເດ້. ຂໍໄປຂອບເດີເພິ່ນ ໝໍບໍ່ວ່າ ຂອບແລ້ວ ເພິ່ນວ່າແນວໃດ? ທຳລຸຍເລີຍບໍ່ເພິ່ນວ່າ? ປາຍມັນຕັດ ເອົາຕັດເອົາປາຍມັນອອກ. ໄມ້ໃສ່ຖອນບໍ່ເປັນຫຍັງ. ໂອເຄ ໂອເຄ ໂອເຄ. ແບບນີ້ຢູ່ບໍ່? ຄົນອື່ນໄປຕັດຕົວນັ້ນເນາະ ບໍ່ເປັນຫຍັງ. ອັນນີ້ຄືໄມ້ຕົວນີ້ເດ້ ໄມ້ຄັບຕົວນັ້ນ ເອົາມາລອງມາເວົ້າເປັນໂລດ ງ່າຍ. ບັດຊິຕັດເພິ່ນກໍໄດ້ ບັດຊິຕັດບໍ່ເປັນຫຍັງ. ຊິຕັດໄປບອກລາວມາເວົ້າຢູ່ນີ້ ຄືໄມ້ວ່າໃຫ້ ໃຫ້ເວົ້າແລ້ວໃຫ້ເພິ່ນມາເວົ້ານຳເບິ່ງນຳກັນ. ຢ່າແນວນີ້ ມື້ໃດມັນເຈົ້າຕັດຄະແນນຂ້ອຍບໍ່ມີແລ້ວ ຄະແນນລາວບໍ່ມີ ລາວບໍ່ມີຄືລາວບໍ່ຢູ່ ລາວຂີ້ຄ້ານໄປ. ອໍ ຂີ້ຄ້ານໄປກໍຢ່າ ບໍ່ຂີ້ຄ້ານແມ່ນກໍຢ່າ ຮອດມື້ຕັດຈັ່ງເວົ້າກັນ. ດຽວຄຳວ່າອັນນັ້ນກໍດຽວຈັ່ງໄປຫາຢູ່ເຮືອນ. ບໍ່ເຊີນດອກຕົວເອງ ມື້ໃດ ມັນຍາກມາເນາະ. ຫຼາຍເທື່ອແລ້ວ ຄືແບບນີ້ແລ້ວ ຮຽບຮ້ອຍ ຄືແບບນີ້ແລ້ວ ແລ້ວແຕ່ຊິໃຫ້ ເພາະວ່າຢາກໄດ້ 5-6 ລ້ານ ມັນບໍ່ແມ່ນແລ້ວແຕ່ຊິໃຫ້ອັນນັ້ນ. ແມ່ນ ຕົວນີ້ ພໍ່ກໍບໍ່ເວົ້າເລື່ອງເງິນ ລາຄາດິນ ບໍ່ແມ່ນລະ. ໂອ້ ຕາຍ ມັນບໍ່ແມ່ນ ຖືກມັນທັບຊິສວນນັ້ນບໍ່ ແນວໃດ? ໄອ້ບ່າວເຈັບເຈົ້າອະທິບາຍໃຫ້ລາວຟັງແດ່ ແນວໃດ? ລາວບໍ່ເຂົ້າໃຈ. ຂ້ອຍວ່າລາວເວົ້າງ່າຍຢູ່ ແຕ່ວ່າບໍ່ໄດ້ ມັນຊິຍາກ ຄືໂຕຊອຍໄມ້ນີ້ລາວບໍ່ເຂົ້າໃຈ. ລາວວ່າດິນນີ້ບໍ່ ອາໄສເຂົາຢູ່ບໍ່ ຫຼືຈະວ່າຈັ່ງໃດ? ໂຕໄມ້ທີ່ຈ່າຍເງິນ 4 ລ້ານເມື່ອກີ້ນີ້ ເຈົ້າເຂົ້າໃຈຢູ່ບໍ່? ໂດຍ. ຕອນແລກນະ ໃຜໄປຫາ? ເຈົ້າບໍ່ເປັນຄົນໄປຫາລາວ? ບໍ່ເປັນ. ເອົ້າ ຫາບໍ່ເປັນ. ຄວາມໝາຍ ຟັງເດີ ເຈົ້າເວົ້າພາສາອະທິບາຍ. ນຸ່ງວິໂຊຕະໂກນເລື່ອຍດັງນຳມັນເນາະ ມັນເນາະ. ລາວເອງ ວ່າໄມ້ໂຊອາເຕ ຂຶ້ນມາ ເອົາໄປເນາະ ຢູ່ໆ ນຳຈອມໄມ້ໂຊສະແນບເອົາຕັດນີ້ ເອົາໄປໂອ້ຍສອງຈອມ ໄມ້ວິໂຊເອົາຊອຍດາວ ໂກໂຊຕຳມາ ຂຶ້ນກ່ອນ ໄມ້ເປັນຄົນໂຊແມ່ນບໍ່? ໂກໂຊ ໄມ້ໂຊກໍໄປເປໃຫ້ຈ້າງເອົາ ໄປ ກໍໄປເປໃຫ້ຈ້າງໃຫ້ຢູ່ ໄອ້ເປຢູ່ຕັກກູກໍໄປເປ ທີ່ເນີມກູໃສ່ນຳແຫວນນຳໄມ້ປະຣອຍນຳໄມ້ຊອຍ ໄມ້ຊອຍ ນີ້ກໍ ແປວ່າ ເວົ້າພາສາເພິ່ນ ເພິ່ນຫາໃຫ້ນະ ເພິ່ນຫາແລ້ວເພິ່ນວ່າກໍເຮົາບໍ່ໄດ້ຈ້າງ ແຕ່ຂໍແຮງງານຊະ ແຕ່ວ່າເຮົາບໍ່ໄດ້ຈ້າງ ເຮົາມີສ່ຳໃດເຮົາກໍໃຫ້ ແຕ່ວ່າເມື່ອກີ້ນີ້ ແຕ່ມັນບໍ່ແມ່ນບາດນີ້ ນີ້ ເປັນຫຍັງລາວບໍ່ມາເວົ້າ? ເອົາ ເຈົ້າ ເຈົ້າໄດ້ຕ້ອງເວົ້າໄດ໋ພໍ່ເຖົ້າ ເຈົ້າຕ້ອງເວົ້າໃຫ້ມັນຕົກແຕກແຕ່ທີແລກ ແຕ່ທຳອິດເຈົ້າໄປຄຸຍ ເຈົ້າຕ້ອງເວົ້າ ຂ້ອຍນີ້ບໍ່ມີເງິນ ແຕ່ວ່າຫາໄປຊອຍໄມ້ໃຫ້ໄດ້ບໍ່? ແລ້ວກະຂ້ອຍຊິໃຫ້ ເຕີມນ້ຳມັນໃຫ້ ຫຼືຫຍັງ ຄືເຈົ້າເວົ້າກັບຫຼານເຂີຍເຈົ້າບໍ່ຫຼວງ ແນວນັ້ນ. ບໍ່ ເມື່ອກີ້ນີ້ພໍ່ບໍ່ເວົ້າຫັ້ນນະ ຢາກໃຫ້ພໍ່ເວົ້ານຳເພິ່ນຫັ້ນນະ. ແລ້ວບັດນີ້ກໍໃຫ້ລາວປະສານຕໍ່ໄປ ແລ້ວມີແຕ່ຟັງຄືນະ ຟັງແລ້ວ ເພາະວ່າຕອນນັ້ນເພິ່ນໂທບອກແລ້ວ ຕອນນັ້ນ ຕອນນັ້ນກໍຈົນໂທຫາຕຽງໃນມື້ນັ້ນ ອ້າຍເພິ່ນໂທມາ ເພາະວ່າບໍ່ຢາກໃຫ້ ເພາະວ່າຊ່ອຍກໍຊ່ອຍ ເພາະວ່າເຮົາບໍ່ມີເງິນ ຜູ້ໃຫຍ່ເພິ່ນຊ່ອຍນີ້ແຮງຄັກ ແຮງຄັກ ເພາະວ່າບໍ່ມີ ຍັງບໍ່ມີ ຍັງເບົາຍາວເດ້ ຄືເມື່ອກີ້ນີ້ມີແຕ່ວ່າມອບໃຫ້ອ້າຍຜູ້ນັ້ນເວົ້າເລີຍ ພໍໄປເວົ້າ ເຈົ້າຖາມດູບັດນີ້ ເປັນຫຍັງເພິ່ນຄືເອົາຮອດ 5 ລ້ານ 6 ລ້ານບັດນີ້ ເຈົ້າຖາມລາວ ເວົ້າເປັນພາສາເຈົ້າ ລາວບໍ່ໄດ້ເຂົ້າໃຈເດ້. ເອີ ສຸດໃຈເພິ່ນ ລາວກໍເວົ້າງ່າຍໆແບບ ສຸດໃຈເພິ່ນເດ້ຕົວນັ້ນ ເຈົ້າຫາ ພໍ່ບໍ່ໄດ້ເວົ້າເລື່ອງຈ້າງເລື່ອງຕົວນີ້ຕົວນັ້ນ ພໍ່ບໍ່ປາກ. ພໍ່ຄືບໍ່ເວົ້າແຕ່ກ່ອນນະ ແນວນີ້ຕຳຫຼວດ ໃຜເຫັນດີໄປຊ່ອຍພໍ່ ພໍ່ຢາກເຮັດເຮືອນ ບໍ່ມີຄົນມາຊ່ອຍໃໝ່ ແມ່ນ ຜູ້ຕັດນີ້ຄົນມາຊ່ອຍບໍ່ມີ. ເອົາ ຄັນແນວນັ້ນກໍຕົວເອງໄປຊ່ອຍຊະ ໄປຊ່ອຍເຫຼືອເນາະ. ເອີ ໄປຊ່ອຍເຫຼືອແນວນັ້ນ. ແຕ່ວ່າຕອນນີ້ເປັນຫຍັງຄືເອົາເງິນແພງແທ້? ບໍ່ຈັກ ກໍສຸດເພິ່ນແຫຼະ. ເຈົ້າ ເພິ່ນບໍ່ເຊື່ອ ມາບອກແມ່ ເພິ່ນເວົ້າກັນຢູ່ນີ້ ເພິ່ນບໍ່ເຊື່ອຜົມ. ບໍ່ ເວົ້າແລ້ວຈະໃຫ້ເງິນ ຄວາມໝາຍແບບນີ້ນະ ຄວາມໝາຍຄືພໍ່ບໍ່ເວົ້ານຳຫັ້ນນະ ຄືວ່າ ປັບໃໝຄືພວກລູກກໍບໍ່ຈັກໃຈເພິ່ນ ປັບໃໝ ໃໝຫຍັງ ເຮັດຜິດຫຍັງຈັ່ງໃໝນະ? ຮະ ຢາກໄດ້ເງິນ. ອໍ ຢາກໄດ້ເງິນພວກລູກໃຫ້ເລີຍ ຢາກໄດ້ເງິນ ເຈົ້າຄືບໍ່ເວົ້າເມື່ອກີ້ນີ້ ນັ່ງນຳກັນ? ເວົ້າເດີຢູ່ພຸ້ນ ບໍ່ໄດ້ເວົ້າ ບໍ່ໄດ້ເວົ້າໃນກ້ອງ ບໍ່ໄດ້ເວົ້າ. ເຈົ້າເວົ້າກັບເພິ່ນ ບໍ່ແຮງ ບໍ່ ລາວເວົ້າພາສາລາວເອງນະ. ໂດຍ ເຈົ້າຄືບໍ່ເວົ້າກັບເພິ່ນວ່າຕອນຂ້ອຍ ພໍ່ໄປເວົ້າກັບເຈົ້ານີ້ ເຈົ້າວ່າຊິມາຊ່ອຍຂ້ອຍຊື່ໆ ບັດນີ້ຄືຢາກໄດ້ແພງແທ້ ເຈົ້າຄືບໍ່ເວົ້າກັບເພິ່ນ? ຄືບໍ່ເວົ້າໃນກ້ອງ ຫຍັງເຮົາຍິນນຳກັນຫັ້ນນະ. ເຈົ້າເວົ້າກັບເພິ່ນຢູ່ບໍ່? ບໍ່ໄດ້ຍິນ ແຕ່ພໍ່ວ່າຈັ່ງຊີ້ ແນວໃດກໍສຸດແຕ່ລູກ. ພວກລູກບໍ່ໄດ້ຍິນ. ກໍຢ່າແລ້ວດອກ ຢ່າແລ້ວດອກ ມີແຕ່ຕໍ່ໄປກັນ ເຮົາເອງ ຖາມລາວ ລາວ ບໍ່ ສະແດງວ່າ ໂອ້ ສະແດງວ່ານີ້ເພິ່ນເວົ້າຜິດແຕ່ກ່ອນ ເພິ່ນນັ້ນເວົ້າໃຫ້ເຂົາແບບເຮົາຈ້າງຫັ້ນນະ ອ້າຍຜູ້ນັ້ນນະ. ຢ້ານລາວໄປເວົ້າວ່າຈ້າງ ເພິ່ນ ແມ່ນບໍ່? ເວົ້າບໍ່ຖືກຫັ້ນນະ. ແຕ່ມື້ໜ້າຫານີ້ຢ້ານລາວບໍ່ມາຊ່ອຍ ມື້ໜ້ານີ້ບໍ່ໃຫ້ລາວຫາແລ້ວ. ມີແຕ່ຫາເອງ ບໍ່ເປັນຫຍັງ ເຈົ້າກໍຮູ້ຈັກຄົນພື້ນທີ່ແຖວນີ້ຢູ່ ລາວກໍໄປຖາມຄົນຮູ້ຈັກກໍໄດ້ແຫຼະ. ເຮົາຕ້ອງຄຸຍລະອຽດ ເຮົາຕ້ອງຄຸຍນຳເຂົາໃຫ້ຕົກແຕກກ່ອນ ຈັ່ງໃຫ້ເຂົາມາ ຄັກແນ່ກ່ອນ. ຄັນນ້ອງຫາມີແຕ່ວ່າ ມີແຕ່ຈ້າງນະ ຄັນນ້ອງ ຈ້າງ ເອີ ກໍຈ້າງແລ້ວມັນເບັດເສັດເດັດຂາດ. ເຮົາກໍດີໃຈແຫຼະ ໝູ່ມາຊ່ອຍຫຍັງ ເພາະວ່າເຮົາກໍບໍ່ມີເງິນ 20,000 ໄປຊື້ເອົາກໍຊິສ່ຳໃດ ສ່ຳຊິເລືອກເອົາ. ໂອ້ຍ ໄມ້ກໍໄມ້ເຮົາບໍ່ໄດ້ແກ່ລາກ ອັນນັ້ນ ນ້ຳມັນກໍຊື້ໃຫ້ ເອີ ທຸກຢ່າງນະ. ເຮົາຊື້ນຳເຂົາແພງຢູ່ ຄືວ່າຖ້າແຕ່ວ່າເຮົາມີສິດເລືອກ ເຂົາກໍມາແຕ່ປ່າອີ່ຫຍັງ ໄມ້ເຂົາເບິດເລີຍຫວາ? ສ່ຳຊາເຂົາຊິມາຮອດເຮືອນເຂົາຫັ້ນນະ ເຂົາເສຍເບິດເທົ່າໃດແລ້ວ. ອັນນີ້ນີ້ຢູ່ນີ້ກັບນີ້ເລີຍ ໄມ້ກໍໄມ້ ມັນເສຍພາສີພ້ອມໄດ໋ຢູ່ໃນຫັ້ນ. ແມ່ນໆ ທຸກຢ່າງເລີຍ ເຮົາຄົນໄປເຮົາກໍເສຍເງິນເດ້. ອາຈານນະ ເປັນບົດຮຽນ ໄປເຮັດໄດ້ຕັ້ງແຕ່ຊື້ໂສ້ ໄປຊອງ ວ່າໄອ້ລີເພິ່ນວ່າເຮົາຊິໄປຊື້ເອງ ແຕ່ວ່າເພິ່ນວ່າຖ້າບໍ່ໄຫວ ບໍ່ຢາກເອົາເງິນໃຫ້ຕົວເອງ ຕົວເອງຊິໄປແຕ່ເຊົ້າເລີຍ. ເປັນຫຍັງແລ້ວກໍແລ້ວ ຍັງດີແຕ່ມີເງິນຜູ້ໃຫຍ່ເພິ່ນມານັ້ນ ແລ້ວກໍຈັ່ງ ແມ່ນເຂົາ ພວກລູກໃຫ້ຕໍ່ເຂົາຊື້ໂສ້ໂຕນັ້ນ ເຂົາແບ່ງກັນຢູ່ໃນອັນນັ້ນ ເຂົາແບ່ງກັນຢູ່ໃນນ້ຳມັນລົດສັງກັບນ້ຳມັນດຳ ສອງ ບໍ່ ສອງຕຸກ 6 ລິດ ນ້ຳມັນກໍແບ່ງກັນ ປັນກັນອີກ ເງິນໂຕນັ້ນ ໄປເຕີມນ້ຳມັນລົດຈັກ ກໍເລີຍໂສ້ບໍ່ໄດ້ຊື້ ບໍ່ໄດ້ຊື້ ເອົາໂສ້ເກົ່າມາ ແມ່ນ ຜິດໝູ່ໃດເວົ້າ ບໍ່ເປັນຫຍັງ ບໍ່ເປັນຫຍັງ ແລ້ວແລ້ວກໍແລ້ວ. ໂອເຄ ໂອເຄ ລາວບໍ່ຮູ້ລະວ່າລາວເປັນແບບໃດ ບໍ່ຈັກຫຍັງ ບໍ່ຈັກ ແຕ່ວ່າລາວວ່າຈັກນະ ລາວກໍວ່າລາວຈັກ ກໍມັນຊິຍາກ ບໍ່ນະ ຂ້ອຍ ຈັກໄດ໋ ແຕ່ກໍບໍ່ຈັກ ຂ້ອຍເຂົ້າໃຈ ແຕ່ກໍບໍ່ເຂົ້າໃຈ. ໃຫ້ລະ ອ້າຍ ກະບາບກະເບາະ ໃຫ້ຂະໜົມມາຍົວະໄໝຊັ້ນນະ. ໂອ້ຍ ໃຫ້ ໃຫ້ເລີຍ ເວົ້າຢາກກິນນີ້ມັນມີແຕ່ຫົວ. ບໍ່ໃຫ້ນະ ໃຫ້ກໍເປັນ ໃຫ້ຈັ່ງໃດລະບັດນີ້ ໃຫ້ຫຍັງນະ ຢາກກິນຂະໜົມບໍ່? ອົດເອົາລະ ອົດເອົາ ບໍ່ໃຫ້ ໃຫ້ ໃຫ້ເດ້ ໃຫ້ເຮັດຊະ ຜູ້ເຖົ້າບໍ່ຟັງແຫຼະ ຜູ້ເຖົ້າບໍ່ຟັງແຫຼະ. ມັນ ບໍ່ໃຫ້ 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 ຜູ້ເຖົ້າກໍດື້ບາດນີ້ ຈະໃຫ້ ເພິ່ນກໍຕາມພາສາເພິ່ນນັ້ນແຫຼະ ຢ່າເພິ່ນດອກ ຕາມພາສາຜູ້ເຖົ້າຫັ້ນແຫຼະ ເຮັດຈັ່ງໃດ ເຈົ້າໄມ່ຄ່ອຍໃຫ້ເດ້. ແມ່ນບໍ່ອ້າຍ ແທ້ຫົວນະ ຫົວນະ ຂ້ອຍໃຫ້ດັງກວ່າເຈົ້າໄດ໋ ຂ້ອຍໃຫ້ນີ້ມິດແມ່ ໂອ້ໂຫ ຄືເດັດເດ້ ແນວແຕກແລ້ວ ແຕ່ບໍ່ແມ່ນໃຫ້ແລ້ວ ເຮັດແລ້ວ ໂຕເຮົາໂຕເລບໍ່ເປັນເນາະ ໄວ້ແບບນີ້ ຢ່າໃຫ້ເລີຍ. ຫົວໃຈນີ້ບອກຜູ້ເຖົ້າບໍ່ຟັງ ຊິວ່າ ຕັ້ງແຕ່ມາຫາກະຊິເຫັນນ້ຳຕານີ້ແຫຼະ. ເອົາ ເຈົ້າເວົ້າກີ້ນີ້ ອັນນັ້ນແຫຼະ ເຈົ້າເວົ້າວ່າມີແຕ່ຫົວກັບຫົວ ແລ້ວໄຫ້ຕິບາດນີ້. ກໍໃຫ້ໃຫ້ແດ່ ກ່ອນຊິເມືອ ກ່ອນຊິເມືອ. ໂອ້ ເປັນແຕ່ຫົວກັບຫົວ. ເປັນຫຍັງດອກ ຜູ້ເຖົ້າ ຕາມພາສາລາວແຫຼະ ລາວກໍສາຍໄຫຼໜ້ອຍໜຶ່ງ ກໍໄດ້ ຢາກຮູ້ໄຫຼໜ້ອຍໜຶ່ງ. ກຳຄືມັນໃກ້ ຂ້ອຍພາໄປເບິ່ງກົກໄມ້ອັນບ່າວນົງເວົ້າພຸ້ນຕອນນີ້. ໄປຫຍັງ? ມັນກົກໄມ້ນ້ຳແບບ ນ້ຳຄົນແຖວນີ້ມັກກິນນະ ມັນອອກມາແຕ່ກົກໄມ້. ໂອ້ ກິນແລ້ວບາງທີແລ້ວມັນຢາກໄປນຳເທື່ອ. ມັນໃກ້ບໍ່ເນາະ? ບໍ່ແມ່ນ ຢາກໄປ ຄວາມໝາຍໄປເບິ່ງກົກມັນນະ. ໄປໝ່ອງນັ້ນ ມີແຖວບ້ານກໍມີໂຕກິນ ແຖວບ້ານກໍມີໂຕກົກມະກອກກໍມີ ກົກກອກ ມະກອກດາວກໍມີ ແບບຄ້າຍໆກັນ. ໂອເຄ ໂອເຄ ໄປຊະ ມີແຕ່ຂ້ອຍໄປແລ້ວເດີ ຄົນຫວນແລ້ວເດີ. ໄປ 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 ໄປ. ເດີ ເດີນ້ອງເດີ ໄປເລີຍ ໄປເອົາຂອງຝາກນຳລົດອ້າຍກ່ອນຈັກໜ່ອຍ. ໄປ ເມືອພຸ້ນແລ້ວ ໄປ ໄປ ໄປ. ແລ້ວເຮົາຈັ່ງວ່າກັນພີ່ນ້ອງເອີຍ ເພາະວ່າມັນກໍຍັງບໍ່ຮຽບຮ້ອຍດີ ມີແຕ່ວ່າຖ້າເອົາໄມ້ອອກເບິດແລ້ວ ມັນກໍຕ້ອງ ອັນນ່າ ໄປ ມີແຕ່ວ່າ ກໍວ່າຄືຂ້ອຍທ່ານລົງມາ ນານລົງມາກໍແມ່ນ ຖ້າເຈົ້ານະແມ່ນເບິ່ງຕົວໄມ້ນີ້ ເອົາໄປໄວ້ໝ່ອງໃດໝ່ອງໜຶ່ງກ່ອນກໍໄດ້. ຄົນໄປໄວ້ ແມ່ນ ຄົນໄປເຮືອນເຮົາດີກວ່າ ແມ່ນ ເພາະວ່າຢ້ານຄົນລະ ເພາະວ່າເປັນເດືອນທີ 2 ນີ້ ເຮົາຊິທຳຄວາມສະອາດແລ້ວຊິເຜົາພວກນີ້ນະ ແລ້ວກໍປັບໜ້າດິນແລ້ວບັດນີ້ ດຸດແລ້ວບັດນີ້ ມັນຫຼາຍຢ່າງ ມັນກໍຢູ່ ຫຼາຍຂັ້ນຕອນ. ພໍດີແຫຼະ ດຳນາພຸ້ນແຫຼະ ບ້ານເຮົາກໍໄດ້ ເອົາ ຮອດຍາມດຳນາ ດຳນາອີກໄດ້ບໍ່ເນາະ? ກໍແລ້ວນີ້ ກ່ຽວເຂົ້າພໍດີແລ້ວ ກໍຍັງຊິເມດຕານ້ອງຊ່ຳໃດ ຍັງວ່າກັນອີກ ເງິນເຮົາກໍຍັງບໍ່ທັນໄດ້ມີຫຍັງ ຄັນພາດແບບນີ້ ເຮົາກໍບໍ່ຢາກເມດຕາແລ້ວຕະຫຼອດ. ເປັນຫຍັງ ບໍ່ເປັນຫຍັງ ເລື່ອງການຜິດພາດ ທີ່ແຕ່ເຮົາໄດ້ ເປັນນຳຜູ້ຂ້າອີກ ຢ່າດອກ ເຂົາຢາກໄດ້ເງິນ ໄປ ໄປທານໄປ ຢາກໄດ້ຫັ້ນແຫຼະເງິນ ເຮັດໄປ ຈະໄປໄດ້ເນາະ ໄປໄດ້ລູກ ໄປໃຫ້ ສູ້ໆ ໃຫ້ມັນນີ້ບໍ່ຊະ ບໍ່ໃຫ້ກໍໃຫ້ດັງກວ່ານີ້ເຈົ້າຕື່ນ ໂອ້ຍ. ພໍ່ແມ່ພີ່ນ້ອງເອີຍເນາະ ທາງນ້ອງເພິ່ນກໍຮ້ອງໄຫ້ ພໍ່ແມ່ພີ່ນ້ອງເອີຍ ທາງນ້ອງເພິ່ນກໍເຫຼືອໃຈ ເຫຼືອໃຈ ພໍ່ເຖົ້າໂອ້ຫາຄວາມ ພໍ່ແມ່ພີ່ນ້ອງເອີຍ ພໍ່ແນດກໍອົດຫົວ ຊິວ່າຈັ່ງໃດ ພໍ່ແມ່ພີ່ນ້ອງເອີຍ ທາງທີມງານອ້າຍເພິ່ນກະເຮັດດີທີ່ສຸດແລ້ວ ພໍ່ແມ່ພີ່ນ້ອງເອີຍເນາະ ທາງພໍ່ແນດກະດີມົກດີໃຈນຳນ້ອງເພິ່ນຫຼາຍໆເດີ ພໍ່ແມ່ພີ່ນ້ອງເອີຍເນາະ ທີ່ມີສາຍບຸນ ທີມງານຂອງອ້າຍປ້າຕຽງທອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ ດີໃນສັງຄົມວ່າຊັ້ນຊະ ພໍ່ແມ່ພີ່ນ້ອງເນາະ. ອັນນີ້ໄດ້ເບິ່ງໄດ້ຊົມແລ້ວກະຊື່ນໃຈ ຊື່ນຊົມໃນຕົວຂອງເພິ່ນ ພໍ່ແມ່ພີ່ນ້ອງເນາະ. ອັນນັ້ນກໍດີໃຈທີ່ມີສາຍບຸນ ຫາຊ່ວຍເຫຼືອຄົນທຸກຄົນຍາກ ພໍ່ແມ່ພີ່ນ້ອງເນາະ. ພູມໃຈທີ່ໄດ້ເຮັດຄວາມດີຄວາມງາມໃນສັງຄົມ ພໍ່ແມ່ພີ່ນ້ອງເອີຍເນາະ. ທາງອ້າຍເພິ່ນກໍຊິບອກທີມງານເພິ່ນ ພໍ່ແມ່ພີ່ນ້ອງເອີຍ ບອກທີມງານເພິ່ນອະນາໄມ ເອົາແປ້ນເອົາຫຍັງເກັບໄວ້ ແລ້ວກະອະນາໄມ ຈູດເຜົາ ຫຼືວ່າເຜົາ ແລະ ທາງອ້າຍເພິ່ນກະຊິສັ່ງລົດ ຫຼືວ່າລົດບຸກເບີກນີ້ແຫຼະ ພໍ່ແມ່ພີ່ນ້ອງ ປັບໜ້າດອກໜ້າດິນໃຫ້ນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ກະຍັງຫຼາຍຂັ້ນຕອນເພື່ອຊິແລ້ວ ກະບໍ່ໄດ້ງ່າຍ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ກະຊິມີປະມານນີ້ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ ບ່າວແນວກະຂໍໂຕລາໄປກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ກະຫາກວ່າບ່າວແນວເວົ້າຜິດພາດປະການໃດ ກໍຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ ບ່າວແນວກະຊິຂໍໂຕລາໄປກ່ອນ ພໍ່ແມ່ພີ່ນ້ອງ ຫາຫຼັບຫານອນກ່ອນເນາະ ເພາະວ່າມັນເດິກ ເດິກແລ້ວ ພໍ່ແມ່ພີ່ນ້ອງເອີຍ ໄປ 5 ທຸ່ມ ຊິເຂົ້າທ່ຽງຄືນແລ້ວ ພໍ່ແມ່ພີ່ນ້ອງ. ກໍຄືບ່າວແນວກະບໍ່ໄດ້ເຮັດງານດອກມື້ອື່ນກະເນາະ ເພາະວ່າຢຸດອາທິດໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າເປັນຊ່ວງເທດສະການວ່າຊັ້ນຊະ ພໍ່ແມ່ພີ່ນ້ອງເອີຍ ເພິ່ນກະເລີຍຢຸດໃຫ້ ພໍ່ແມ່ພີ່ນ້ອງເອີຍ. ກະພຸ້ນແຫຼະ ທາງບ່າວແນວກະໄດ້ຢຸດກະ ເນື່ອງຈາກກິນລ້ຽງກະມື້ອື່ນ ພໍ່ແມ່ພີ່ນ້ອງເອີຍ ກະກິນລ້ຽງຢູ່ໂຮງງານໂຕເອງ ແລ້ວກະຊິໄປຫາທາງປ້າຂອງບ່າວແນວເອງ ພໍ່ແມ່ພີ່ນ້ອງເອີຍເນາະ ກະຄືເອື້ອຍຂອງເມຍຂອງບ່າວແນວເອງ ພໍ່ແມ່ພີ່ນ້ອງ ເອື້ອຍຂອງແຟນຂອງບ່າວແນວນີ້ແຫຼະເນາະ. ກະຊິມີປະມານນີ້ ພໍ່ແມ່ພີ່ນ້ອງເອີຍເນາະ. ທີ່ສຳຄັນ ບ່າວແນວກະຂໍຂອບບຸນຂອບຄຸນ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ທີ່ເຂົ້າມາຕິດຕາມຮັບຊົມ ແລະກະເປັນກຳລັງໃຈໃຫ້ບ່າວແນວ ໂດຍເນາະ ພໍ່ແມ່ພີ່ນ້ອງເອີຍ ຄອຍເບິ່ງຄລິບໃຫ້ບ່າວແນວ ໂດຍທີ່ບໍ່ຂ້າມໂຄສະນາ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ ບ່າວແນວກະຂໍໂຕລາໄປກ່ອນເນາະ ໄວ້ພົບເຈີກັນຄລິບຕໍ່ໄປ ພໍ່ແມ່ພີ່ນ້ອງເອີຍ ຄອຍຕາມຕໍ່ໄປກັບຄລິບຂອງນ້ອງສາລີເພິ່ນ ພໍ່ແມ່ພີ່ນ້ອງເອີຍ. ກ່ອນອື່ນເນາະ ເພື່ອຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຊ່ອຍນ້ອງເພິ່ນ ກະຍິນດີເດີ ພໍ່ແມ່ພີ່ນ້ອງເອີຍ ຕິດຕໍ່ຫາຊ່ອງທາງຂອງອ້າຍບ່າວຕຽງທອງເພິ່ນໄດ້ ພໍ່ແມ່ພີ່ນ້ອງເອີຍ. ທາງອ້າຍເພິ່ນໄດ້ຍິນດີພ້ອມທີ່ຈະຊ່ອຍ ຍິນດີພ້ອມທີ່ຈະເປັນສະພານບຸນໃຫ້ກັບຜູ້ຫຼັກຜູ້ໃຫຍ່ເພິ່ນທີ່ຢາກຮ່ວມທຳບຸນ ຫຼືວ່າຮ່ວມຊ່ອຍກັບຄົນທຸກຄົນຍາກ ພໍ່ແມ່ພີ່ນ້ອງ. ທາງອ້າຍເພິ່ນກະຍິນດີ ພໍ່ແມ່ພີ່ນ້ອງກະຕິດຕໍ່ຫາຊ່ອງທາງອ້າຍຕຽງທອງເພິ່ນໄດ້. ສຳລັບຄລິບນີ້ ບ່າວແນວກະຂໍກ່າວຄຳວ່າສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງ. ພົບເຈີກັນຄລິບໜ້າ ພໍ່ແມ່ພີ່ນ້ອງ. ບາຍບາຍເນາະ ພໍ່ແມ່ພີ່ນ້ອງເອີຍ.